ດໝູ່ຄະນະ. ຈະເລີນພອນຍາດໂຍມ ພ້ອມທັງຢູ່ສາລາ ແລະກະຢູ່ໃນບ້ານ. ກໍຖືວ່າມື້ນີ້ກ້າວເຂົ້າສູ່ທ້າຍເດືອນພຶດສະພາ ເປັນວັນທີ 29 ແລ້ວບໍ່? ເດືອນພຶດສະພາ ປີ 2005 ຫຼືວ່າ ພ.ສ. 2568 ບໍ່? ບໍ່ຈື່ປານໃດເດືອນປີ ແຕ່ກໍຄືຊິຖືກຢູ່. ກໍຖືວ່າປະຕິບັດກັນຕາມເຄີຍນະ ກະໃຫ້ທຳມະເປັນທານຕາມເຄີຍ. ການໃຫ້ທຳມະເປັນທານແບບຊີ້ ມັນເອີ້ນວ່າ ທຳມະດາໃນເຂົາ ຜູ້ອື່ນໃຫ້ນະ ມັນຊິມີຄາຍເດ້ ມີຄາຍ ເອີ້ນວ່າບູຊາທຳຫັ້ນນະ. ແຕ່ເຮົາບໍ່ໄດ້ເອົາຄາຍ ບໍ່ໄດ້ເອົາບູຊາທຳ ແຕ່ເຮົາເອົາຄວາມສະບາຍໃຈ. ກໍຖືວ່າຖ້າໄດ້ໃຫ້ໄປ ມັນກະເປັນຄວາມສຸກອີກແບບໜຶ່ງ ເອີ້ນວ່າເປັນວິຫາລະທຳ ເປັນເຄື່ອງຢູ່ຂອງເຮົາອີກແບບໜຶ່ງຊັ້ນນະ. ກໍຖືວ່າໃຫ້ໂດຍຜ່ານໂຊຊຽວແດ່ ແລ້ວກະໃຫ້ແບບຜ່ານຜູ້ຢູ່ໄກແດ່ ກະໄດ້ຍິນໄດ້ຟັງກັນທົ່ວໄປ ບໍ່ຈຳກັດ ເພາະວ່າສິ່ງທີ່ເຮົາເວົ້າອອກໄປມັນກະເປີດກວ້າງ ເອີ້ນວ່າທົ່ວໂລກກໍວ່າໄດ້ເດ້ ມັນກະຈາຍອອກໄປ ຄັນວ່າມັນຊັ້ນນະ ກໍຄືຜູ້ແຊຕໍ່ໆກັນໄປ ມັນກໍເປັນປະໂຫຍດສຳລັບໂລກ ສຳລັບສັງຄົມຊີ້ນະ. ເພາະວ່າສິ່ງທີ່ເຮົາເວົ້າໄປຊີ້ກໍເປັນຄຳສັ່ງສອນຂອງພະພຸດທະເຈົ້າບາງສ່ວນ ເອີ້ນວ່າບາງຄັ້ງມັນກະອອກມາຈາກຄວາມຄິດນັ້ນແຫຼະ ບາງຄັ້ງມັນກະກະປຸງກະແຕ່ງແຫຼະ ມັນຈັ່ງຊິໄດ້ເວົ້າອອກມາຊັ້ນນະ ຫຼືວ່າບາງຄັ້ງມັນກະເປັນຄວາມຮູ້ສຶກ ຫຼືວ່າເປັນປະສົບການຊີ້ນະ. ແຕ່ຢ່າງໃດກໍຕາມ ເຖິງຊິເປັນຄວາມຄິດ ຫຼືຊິເປັນຄວາມຮູ້ສຶກ ມັນກໍເປັນຄວາມຮູ້ສຶກແບບຮູ້ສຶກດີຫັ້ນນະ. ແຕ່ເຂົ້າໃຈຄວາມໝາຍຄຳວ່າຮູ້ສຶກດີ ແລ້ວກໍຄວາມຄິດກໍຄວາມຄິດດີນະ. ຄືດີກະມັນເປັນທຳ ມັນເປັນສິ່ງທີ່ເອີ້ນວ່າຢູ່ໃນກອບຂອງພະສົງ ຫຼືວ່າຂອງຄູບາອາຈານຊີ້ນະ ຫຼືວ່າຂອງທຳມະຊີ້ນະ. ເນີ້ຍ ທຳກໍຄືໂລກ ກໍຊີ້ນະ ແຕ່ມັນກໍຂັດກັນນະ ຂັດກັນກັບໂລກນະ. ເອີ້ນວ່າເຮົາຊິໃຊ້ຊີວິດອີ່ຫຍັງຕ່າງໆ ມັນກໍຕ້ອງມີທຳ ມັນກໍຕ້ອງມີສະຕິລະມັດລະວັງຊັ້ນນະ. ຄັນເຮົາບໍ່ມີສະຕິລະມັດລະວັງຊີ້ ມັນກໍຕົກເປັນເຫຍື່ອຂອງໂລກ ແລ້ວກໍຕົກເປັນເຫຍື່ອຂອງກິເລດ ຂອງຄົນສ່ວນຫຼາຍຊີ້ນະ. ຄືຄູບາເພິ່ນພາສູດຈັ່ງຊີ້ນະ ມົງຄຸນ 38 ປະການນະ ມົງຄຸນ 38 ປະການ ກໍນັບຕັ້ງແຕ່ການບໍ່ໃຫ້ຄົບຄົນພານຊັ້ນ ໃຫ້ມາຄົບບັນດິດ ເພາະວ່າເປັນຫຍັງຈຶ່ງເອົາມຸງຄຸນໂຕນີ້ຂຶ້ນຕົ້ນກ່ອນ? ແນ່ນອນຢູ່ໃນໂລກໃນສັງຄົມຈັ່ງຊີ້ນະ ມັນມີຄົນສ່ວນຫຼາຍ ແລະ ຄົນສ່ວນຫຼາຍເຮົາຢູ່ນຳກັນ ມັນກໍຕ້ອງມີຄົນພານຫຼາຍ. ເພິ່ນກໍໄດ້ບອກວ່າ ການຢູ່ຮ່ວມກັນໃນໂລກນີ້ມັນຕ້ອງເອົາໂຕນີ້ເປັນຫຼັກ ພະພຸດທະເຈົ້າວ່າ ກໍໄດ້ໃຫ້ຫາຄົບບັນດິດ ເລີກຄົບຄົນພານ. ການເຮົາຄົບຄົນພານນີ້ມັນຈະພາໄປຫາຜິດ, ເວລາເຮົາຄົບບັນດິດຈັ່ງຊີ້ ມັນກໍໄປຫາຜົນ. ເພິ່ນວ່າຮ່າງສຸນັກ, ຮ່າງສອກ, ຮ່າງວອກ, ຮ່າງວາ, ຮ່າງພະລາ, ຮ່າງຮ້ອຍໂຍດພັນໂຍດຈັ່ງຊີ້ນະ. ພະລາກໍຄືຄົນພານ, ພານອອກມາຈາກຕົວ ພ ສະໜາ ຕົວ ລ ພານ, ພາລະ ພານ ຄືຄົນພານ, ຄົນຊົ່ວ, ຄົນຕິດອະບາຍະມຸກ, ອະບາຍະພູມຊີ້ແຫຼະ. ປັນຍາຕ່ຳຊາມ, ປັນຍາສົກກະປົກ, ລາມົກຈັ່ງຊີ້ນະ, ມັນກໍໄດ້ຈັດເປັນຄົນພານ. ມັນຕົງກັນຂ້າມກັບບັນດິດນີ້. ບັນດິດມັນເປັນປັນຍາທີ່ເຫັນອະລິຍະສັດສີ່, ເຫັນທຸກ, ສະມຸໄທ, ນິໂຣດ, ມັກ ຈັ່ງຊີ້ນະ. ເຫັນຄວາມເປັນຈິງຂອງສັດຈະ, ຄວາມເປັນໂລກຊີ້. ເຫັນ ເອີ້ນວ່າເຫັນອະລິຍະສັດສີ່ ຄືເຫັນສັບພະສິ່ງໃນໂລກນີ້ມັນບໍ່ທ່ຽງບໍ່ແນ່ຊີ້ນະ, ໂດຍເພິ່ນບໍ່ປະໝາດຊີ້ນະເນາະ. ເຮົາຊິເປັນບັນດິດ ເຮົາກໍຕ້ອງ ສະຕິປັນຍາຕ້ອງເປັນຈັ່ງຊັ້ນ. ສະນັ້ນເພິ່ນກໍໄດ້ ໂອ້ ເອົາເປັນມຸງຄຸນຂຶ້ນຕົ້ນເລີຍ, ຈຶ່ງຕໍ່ມາກໍຕັ້ງມຸງຄຸນຕໍ່ໆໄປ. ການຢູ່ໃນປະເທດບາດນີ້ ການປະເທດ ຢູ່ໃນປະເທດນີ້ກໍຄື ກໍຕ້ອງອັນນີ້ຄືກັນອີກ. ແຕ່ບາງປະເທດນີ້ນະ ກິນຄົນບໍ່ມີສິນມີທຳນະ ເໝືອນສັດນະ ປຸນເປກັນ ເອີ້ນວ່າບໍ່ຮູ້ຈັກ ບໍ່ມີອາຈາລິຍະທຳ ແລະ ຄຸນນະທຳ ບໍ່ມີສິນ ສະມາທິ ປັນຍາຊີ້ນະ. ໃນບາງປະເທດນີ້ນະ ຮ້ອນກໍຮ້ອນ ເອົາກໍເອົາ ຄືອາເມລິກາພວກນັ້ນ ການຫາກິນຫາຢາກກໍລຳບາກນະ ການຢູ່ກັນ ອັນນັ້ນກັນກໍລຳບາກ ບາງຄົນ ບາງບ່ອນກໍມະນຸດດ້ວຍກັນກໍຍັງກິນກັນຊັ້ນນະ. ມັນເປັນສິ່ງທີ່ພະພຸດທະເຈົ້າອັນວ່າ ການປະຕິຮູບປະເທດສາວາໂສ ການຢູ່ໃນປະເທດ ການຢູ່ໃນທຳເລອັນດີຊັ້ນນະ ມີຕົ້ນໄມ້ ພູເຂົາປ່າໄມ້ ມີທີ່ຢູ່ຫາກິນຫາຢາກ ມີຄົນເປັນສຳມາທິດຖີຈັ່ງຊີ້ນະ. ໂອ້ ມັນເປັນມຸງຄຸນຫັ້ນນະ. ກະພິຈາລະນາກະແມ່ນຂອງເພິ່ນໄດ໋ນະ ຈະໄດ້ວ່າມຸງຄຸນນະ ຄືວ່າມີຫຼາຍ 38 ປະການ ແຕ່ກະຄັນເວົ້າໄປກະມັນຍາວ ແຕ່ລະອັນແຕ່ລະອັນນະ ຈົນຮອດພຸ້ນແຫຼະ ເວົ້າເລື່ອງຈິດເລື່ອງໃຈ ເອີ້ນວ່າ ຈິດຕັງ ວິລະສັງ ເຂມັງ ອະໂສກັງ ວິລະສັງ ເຂມັງ ເປັນຈິດທີ່ບໍ່ເສົ້າໂສກ ວິລະສັງ ເປັນຈິດບໍ່ມີທຸລີກິເລດ ເຂມັງ ເປັນຈິດອັນກະເສມສາມ ກະເສມ ກະເສມສຸກຊັ້ນນະ. ມຸງຄຸນອັນສຸດທ້າຍນະ ເວົ້າເລື່ອງຈິດເລື່ອງໃຈນະ ເປັນຈິດບໍ່ເສົ້າໂສກ ຄືເປັນຈິດທີ່ເປັນກາງໆ ບໍ່ຕິດຢູ່ໃນໂລກະທຳແປດຈັ່ງຊີ້ນະ. ສັງເກດເບິ່ງບ່ອນສະຖານທີ່ເພິ່ນມີສາສະໜາແບບວ່ານັບຖືສາສະໜາກັນ ເອົາສາສະໜາພຸດນີ້ເປັນ ເອີ້ນວ່າເປັນສາສະໜາປະຈຳຊາດ ແບບມະຫາກະສັດຈັ່ງຊີ້ນະ. ເພິ່ນເຫັນຄຸນຄ່າເດ້ ທາງດ້ານຄຳສອນຂອງພະພຸດທະເຈົ້າຊີ້ນະ. ແມ້ແຕ່ຢູ່ໃນໂຮງຮຽນ ຢູ່ໃນສະຖານທີ່ບ່ອນເດັກນ້ອຍຢູ່ຊັ້ນນະ ບ່ອນເຂົາສຶກສາຮ່ຳຮຽນຫັ້ນນະ ເຂົາກໍຍັງເອົາແຊກແຊງເອົາພຸດທະສາສະໜາເຂົ້າໄປໃນໂຮງຮຽນຫັ້ນນະ ໃຫ້ ໃຫ້ເຂົາໄດ້ສຶກສາ ໃຫ້ເຂົາໄດ້ຮຽນຮູ້ ນັບຕັ້ງແຕ່ພຸດທະປະຫວັດບໍ ອີ່ຫຍັງຕ່າງໆນະ. ແຕ່ບ້ານເຮົາມັນກະບໍ່ແນ່ໃຈວ່າເປັນແບບໃດຫັ້ນນະ, ແຕ່ຊ່ວງຄູບາຮຽນນີ້ບໍ່ມີ ແຕ່ດຽວນີ້ບໍ່ຮູ້. ກໍເລີຍວ່າ ບ່ອນປະເທດເພິ່ນສົມບູນແບບດ້ວຍ ມີພຸດທະສາສະໜາຊີ້ນະ ເພິ່ນໃຫ້ຄວາມສຳຄັນ. ກໍເລີຍວ່າແມ້ແຕ່ສອນນະຊີ້ນະ ສອນນັກຮຽນຊີ້ ເພິ່ນກໍຍັງເອົາໃຫ້ຈະລິຍະທຳ ແລະ ຄຸນນະທຳ ສອນເຂົ້າໄປເລິກ ຝັງປູກຈິດສຳນຶກໃຫ້ເດັກນ້ອຍຊີ້ນະ ມັນເຕີບໂຕຂຶ້ນມາກັບຄວາມດີຊັ້ນ. ເມື່ອມັນເຕີບໂຕຂຶ້ນມາກັບຄວາມດີ ເວລາປະກອບອາຊີບໃຫຍ່ຂຶ້ນມາ ຢູ່ກິນ ປະຄອງຊີບ ຫຼືວ່າການລ້ຽງດູ ການໃຊ້ຊີວິດຂອງເຂົາຫັ້ນນະ ເຂົາມີຄຸນນະທຳຊີ້ ມັນກະດີນະ ມີຄວາມອົດຄວາມທົນຈັ່ງຊີ້ນະ. ເຊັ່ນວ່າເພິ່ນສອນເລື່ອງ ໃນໂຮງຮຽນເພິ່ນແຊກແຊງໃຫ້ເດັກນ້ອຍ ປູກຈິດສຳນຶກໃຫ້ເດັກນ້ອຍ ເລື່ອງອິດທິບາດສີ່ຊີ້ນະ. ຄືອິດທິບາດ ກໍຄືອິດທິ ກໍຄືອິດທິລິດ ຫຍັງ ສິ່ງທີ່ປະສົບຜົນສຳເລັດຫັ້ນນະ. ບໍ່ວ່າແຕ່ເຮົາຊິໃຊ້ຊີວິດອີ່ຫຍັງ ບໍ່ວ່າແຕ່ເຮົາຊິເຮັດວຽກການງານ ບໍ່ວ່າແຕ່ເຮົາຊິເຮັດໜ້າທີ່ອີ່ຫຍັງຕ່າງໆນະ ຄັນເຮົາມີຄຸນນະທຳ ຫຼືວ່າມີທຳມະໂຕນີ້ ເຊັ່ນເພິ່ນບອກວ່າ ອິດທິບາດສີ່ມີຫຍັງ? ມີສັນທະ ວິລິຍະ ຈິດຕະ ວິມັງສາ ຈັ່ງຊີ້ນະ. ສັນທະຄືຄວາມພໍໃຈ ຄວາມພໍໃຈໃນການເຮັດວຽກ ໃນການທຳງານຂອງເຂົານະ ບໍ່ໃຫ້ຫງຸດຫງິດ ບໍ່ໃຫ້ລຳຄານ ພໍໃຈໃນໜ້າທີ່ຂອງເຈົ້າຂອງ ພໍໃຈໃນຕຳແໜ່ງ ພໍໃຈໃນປະກອບການຂອງເຈົ້າຂອງຫັ້ນນະ ເຮັດໃຫ້ມັນໜ້າທີ່ມັນສົມບູນແບບຊັ້ນນະ ໂດຍໃຄ່ຄວນ ໂດຍພໍໃຈ ໂດຍມີຄວາມພຽນຈັ່ງຊີ້ນະ ໄຕ່ຕອງພິນິດພິຈາລະນາໃຫ້ມັນລະອຽດຮອບຄອບຊັ້ນນະ. ນີ້ເຂົາແຊກແຊງຄຸນນະທຳໂຕນີ້ເຂົ້າໄປ ມັນສັງເກດເບິ່ງ ເວລາເຂົາເຕີບໂຕມາ ເດັກນ້ອຍກໍຍັງເວົ້າທຳມະເປັນຊັ້ນນະ ນ້ອຍໆນີ້ນະ ມັນກໍຍັງຮູ້ຈັກວ່າ ສັງເກດເບິ່ງແມ້ວ່າ ປະຊາກອນຂອງເຂົາຫັ້ນ ຄືພັງນັ້ນເນາະ ກໍປະມານ 70 ກວ່າລ້ານ ຫຼື 80 ກວ່າລ້ານນະ ເຂົາຢູ່ກັນຈັ່ງໃດ ເຊັ່ນວ່າຊີ້ນະ ແບບສາສະໜາພຸດ ວັດກໍເປັນເທົ່າໃດວັດຊັ້ນນະ ວັດປ່າວັດບ້ານ ໃນພຸດທະສາສະໜາຊີ້ ໂອ້ ກໍເປັນຕາໜ້າພູມໃຈສຳລັບເຂົານະ. ບັດນີ້ເຮົາມາເບິ່ງຈິດເບິ່ງໃຈຂອງເຂົາ ບາງຄົນກໍ ມັນຈະ ເປີເຊັນຂອງຄົນເປັນຄົນດີຫຼາຍ ຈິດໃຈຄູບາອາຈານເພິ່ນ ການເວົ້າການຈາ ການ ເອີ້ນວ່າການຕ້ອນຮັບ ການອີ່ຫຍັງຕ່າງໆນີ້ ດີນະ ມັນດີ ມັນເປັນຕາໜ້າຄົບຄູບາອາຈານ. ອັນນັ້ນບໍ່ແມ່ນວ່າຍ້ອງເພິ່ນດອກນະ ແຕ່ບ້ານເຮົາກະບໍ່ແນ່ໃຈຄືກັນ ກະຊິດີສ່ຳບ້ານເຮົານີ້ແຫຼະ ກະດີຄືກັນຫັ້ນແຫຼະ ຄັນບໍ່ດີກະ ມັນກະມີສົງຄາມແຫຼະເນາະ ມັນກະຍ້ອນວ່າມີດີ ແຕ່ກໍຢາກໃຫ້ດີອີກເລື້ອຍໆນະ ດີຂຶ້ນ ດີຍິ່ງໆຊີ້ນະ ໂດຍສະເພາະເລື່ອງຈິດເລື່ອງໃຈຊີ້ນະ ຈິດໃຈ ສິ່ງທີ່ເຮົາໃຊ້ຊີວິດແຕ່ລະມື້ແຕ່ລະວັນນີ້ ເພິ່ນສົມທຽບນະ ຄືເຮົາຟັງເທດຫວ່າງແລງນີ້ນະ ລາຍຮັບລາຍຈ່າຍຊີ້ນະ ເປັນການທີ່ນ້ອມມາຫາເຈົ້າຂອງເອງຊີ້ນະ ໂອປະນານິໂກ ເບິ່ງຊີ້ນະ ນ້ອມມາຫາເຈົ້າຂອງເອງວ່າ ລາຍຮັບຈັ່ງໃດ ລາຍຈ່າຍຈັ່ງໃດຊີ້ນະ ລາຍຮັບມາສົມທຽບ ສິ່ງທີ່ເຮົາໄດ້ຈາກການຜັດສະຊີ້ນະ ຕາມັນຮັບເຂົ້າມາ ເອີ້ນວ່າອາຄັນຕຸກະ ສິ່ງທີ່ຈອນໄປຈອນມາຊີ້ນະ ຄືເຮົາຊິຮັບມາ ໂດຍການ ເວລາເຮົາຮັບປັບນີ້ນະ ຖ້າຄົນບໍ່ມີສະຕິ ອັນນັ້ນ ສິ່ງທີ່ມັນຜັດສະຄືສຽງຈັ່ງຊີ້ນະ ມັນເຂົ້າມາ ສຽງ ບາງຄັ້ງສຽງດ່າຊີ້ນະ ສຽງເວົ້າ ສຽງນັ້ນສຽງນີ້ ຈາກຄົນທີສອງ ບຸກຄົນທີສອງ ຫຼືວ່າບຸກຄົນອ້ອມຂ້າງເຮົາຫັ້ນ ຜູ້ຢູ່ຄອບຄົວເຮົາບໍ ຫຼືວ່າຜູ້ຢູ່ອ້ອມຂ້າງເຮົາບໍ ຊັ້ນນະ ຫຼືວ່າໝູ່ເພື່ອນເຮົາບໍ ຄົນອື່ນໆຫັ້ນແຫຼະ. ຢ່າງສ່ວນຫຼາຍມັນຈະ ສິ່ງທີ່ເຮົາໄດ້ຍິນຕະຫຼອດຫັ້ນແຫຼະ ເພາະວ່າຫູເຮົາຍັງດີ ອາຍະຕະນະ ເອີ້ນວ່າອະໄວຍະວະເຮົາຍັງດີ ມັນກໍຍ່ອມໄດ້ຍິນສຽງຊະ. ຕາຄືກັນ ຕາຍັງດີ ມັນກໍຍ່ອມໄດ້ເຫັນຮູບຈັ່ງຊີ້ນະ. ກາຍໃຈ ຖືກຕ້ອງທຳອາລົມຕ່າງໆ ມັນຍັງດີເບິດ ມັນກໍຍ່ອມກະທົບ ມັນກໍຍ່ອມຜັດສະບາດນີ້. ແຕ່ເມື່ອມັນຜັດສະ ຫຼືວ່າເມື່ອມັນກະທົບມາ ບາດນີ້ມັນຮັບເຕັມໆແລ້ວໃດ໋. ບາດນີ້ພື້ນຖານຂອງການຮັບຂອງເຮົາຈັ່ງຊີ້ ປັນຍາເຮົາ ສະຕິເຮົາ ມັນດີລະດັບໃດ ມັນຊິເປັນລາຍຈ່າຍແລ້ວບາດນີ້. ເມື່ອເປັນລາຍຮັບແລ້ວ ມັນກໍຊິເປັນລາຍຈ່າຍແລ້ວ. ລາຍຈ່າຍກໍຄືອີ່ຫຍັງອີກ ລາຍຈ່າຍ ລາຍຈ່າຍກໍຄືວ່າມັນຊິ ຕົວຢ່າງວ່າຄືມັນຮັບເຕັມໆຈັ່ງຊີ້ເນາະ. ເຊັ່ນວ່າສຽງມັນບໍ່ມ່ວນຫັ້ນນະ ຫຼືວ່າສຽງດ່ານະ ລາຍຈ່າຍຂອງເຮົານີ້ ມັນຊິເປັນແບບໃດ? ມັນຊິເປັນແບບຕິດລົບບໍ່ຊັ້ນນະ ກັບຕົ້ນທຶນທີ່ເຮົາຮັບມາຊັ້ນນະ. ຄັນວ່າສະຕິປັນຍາເຮົາບໍ່ດີ ເຮົາກໍຈ່າຍໄປແບບຫຼຸບທຶນຫັ້ນນະ. ຄືເຮົາຊິຮັບແບບເອົາໂຕ ເອີ້ນວ່າເອົາໂຕຍຶດຂອງເຮົາຫັ້ນນະ ມາຍຶດ ມາຕິດມາຂ້ອງຢູ່ຊັ້ນນະ. ເອົາໂຕສ່ວນເປັນເຄື່ອງເສົ້າໝອງຫັ້ນນະ ມາໃຫ້ໃຈມັນຂັງຢູ່ຫັ້ນນະ. ສິ່ງທີ່ເຮົາຮັບມາ ໃຈມັນຂັງຢູ່ ມັນກະເຮັດໃຫ້ເຮົາເປັນທຸກຊັ້ນນະ. ສະນັ້ນລາຍຈ່າຍເຮົາຕ້ອງເບິ່ງ ເຮົາຕ້ອງສະຕິປັນຍາໃຫ້ເຮົາດີ. ຖ້າມັນບໍ່ຄັກບໍ່ແນ່ ເຮົາກໍສະຫຼັດອອກໂລດ. ເຮົາກໍເລືອກເອົາຕັ້ງແຕ່ສິ່ງທີ່ມັນເປັນປະໂຫຍດຊັ້ນນະ. ສຽງກໍຄືກັນ ພິຈາລະນາລົງສູ່ໄຕລັກໂລດຊັ້ນນະ. ສຽງກໍບໍ່ທ່ຽງ ເຂົາເວົ້າມາໄດ້ ເຂົາເວົ້າໄດ້ ເຂົາກໍເວົ້າໜ້າທີ່ຂອງເຂົາ ເຂົາກໍເວົ້າຫັ້ນແຫຼະ. ເພາະວ່າຄົນມັນມີປາກເນາະ ແຕ່ເຮົາກໍມັນມີຫູຊີ້ ເຮົາກໍຍອມຟັງຊັ້ນນະ. ແຕ່ວ່າເລື່ອງລາຍຮັບລາຍຈ່າຍຂອງເຮົາ ມັນຊິເປັນຈັ່ງໃດ ມັນກໍຂຶ້ນກັບສະຕິປັນຍາຂອງເຮົາຊີ້ນະ. ຄືເພິ່ນວ່າໂລກະທຳແປດຊີ້ນະ. ໂລກະທຳແປດ ນິນທາ ສັນລະເສີນ ແລ້ວກໍສຸກທຸກ ມີລາບເສື່ອມລາບຈັ່ງຊີ້ນະ. ແປດຢ່າງຊີ້. ແຕ່ວ່າເຮົາຊິຮັບແບບໃດແຫຼະ ເຮົາກໍຕ້ອງພິຈາລະນາອີກ ໂຕປັນຍາຂອງເຮົາໃຫ້ມັນຮູ້ທັນວ່າ ການທີ່ເຮົາຮັບມາຈັ່ງຊີ້ນະ ເອີ້ນວ່າອາຄັນຕຸກະ ສິ່ງທີ່ຈອນມາ ຈອນມາແບບເຮົາບໍ່ຮັບເຂົາກໍໄດ້ຊັ້ນນະ. ເຊັ່ນວ່າແຂກມາຢ້ຽມມາຢາມເຮືອນເຮົາຊີ້ນະ ວ່າບັກນີ້ມັນມາຈັ່ງໃດ ວ່ານາງອັນນີ້ມັນມາຈັ່ງໃດ ຜູ້ນີ້ມັນມາຈັ່ງໃດ ມັນມາດີບໍ່? ຄັນມັນມາດີ ເຮົາກໍຕ້ອນຮັບເຂົາຊັ້ນນະ. ຄັນມັນບໍ່ມາດີ ເຮົາກໍປິດປະຕູໂລດແຫຼະ ໄປໜີ ໜີໄປໝ່ອງໃໝ່ ວ່າຊັ້ນນະ. ໜີ ໜີໝ່ອງໃໝ່ ຄືເຮົາບໍ່ຮັບ ເຮົາບໍ່ຮັບກໍຄືເຮົາພິຈາລະນາລົງສູ່ໄຕລັກ ບໍ່ຕ້ອງເອົາ. ນີ້ມັນຂຶ້ນກັບສະຕິອີກເດ້ ສະຕິປັນຍາຂອງເຮົາອີກ. ແຕ່ບາງຄົນນັ້ນ ເອີຍ ອີ່ຫຍັງກໍຮັບ ດີກໍຮັບ ຊົ່ວກໍຮັບ ເອົາມາເຕັມໆ. ຄັນວ່າເວົ້າເລື່ອງດ່າກໍຮັບເຕັມໆ ເອົາມາອົມທຸກຢູ່. ຮູບກໍຄືກັນ ຮູບງາມໆກໍເອົາແຫຼະ ເອົາມາກໍມາປຸງມາແຕ່ງ ມາເສີມລາຄະເຈົ້າຂອງ ມາເພີ່ມກາມເຈົ້າຂອງ ມາອົມທຸກຢູ່. ບາງຄົນກໍຮູບງາມໆກໍມາຄິດປຸງແຕ່ງນານາປະການ. ໃຈມັນເປັນຈັ່ງຊັ້ນໃດ໋ ເອີ້ນວ່າອະນຸໄສກິເລດເກົ່ານະ. ມາປຸງມາແຕ່ງກໍສຸດທ້າຍກໍທຸກ ກໍຄື ຄັນຜູ້ຊາຍກໍແນ່ນອນມັນກໍຕ້ອງ ໃນຮູບຕົງກັນຂ້າມວ່າຊະ ອະນຸໄສເກົ່າ ມັນເຫັນແລ້ວກະຕັນຫາ ກາມລາຄະ ມັນກະບົ່ງອອກມາທາງກາຍຊັ້ນນະ. ເມື່ອມັນຮັບມາເຕັມໆ ມັນຖືກຜັດສະ ແລ້ວກະມັນກະມາຍຶດມາຕິດ ສຸດທ້າຍກະມັນເປັນຈັ່ງຊີ້ ມັນກະບົ່ງອອກມາທາງກາຍ ມັນກະດ້ວຍກາຍກະທຳໄປ ຕາມອັນນັ້ນແຫຼະ ຕາມໂລກ ຕາມສັງຄົມເຂົາຫັ້ນແຫຼະ ຕາມສັນຊາດຕະຍານຂອງສັດເດຍລະສານແຫຼະ ຕາມສັນຊາດຕະຍານຂອງຄົນບໍ່ມີສະຕິປັນຍາຫັ້ນແຫຼະ. ຄືກັນ ຄືວ່າເພິ່ນວ່າກິນກາມກຽດຊີ້ນະ ນະ ມັນກໍເອົາມາກິນ ມັນກໍເອົາມາເຮັດກາມ ເສບພັນກັນ ຕົວຢ່າງ ແບບຈັ່ງຊີ້ແຫຼະ ເອີ້ນວ່າຜູ້ທີ່ບໍ່ມີປັນຍານະ ເອີ້ນວ່າລາຍຮັບລາຍຈ່າຍຂອງເຮົາຊີ້ ມັນກໍຮັບເຕັມໆ ເຕັມໆ ກໍທຸກເຕັມໆ ຊັ້ນນະ. ສຸດທ້າຍກໍເປັນເປດ ເປັນອະສຸລະກາຍ ເປັນສັດນະລົກໄປຊັ້ນນະ. ແຕ່ຄູບາອາຈານເພິ່ນມີສະຕິປັນຍາດີ ເພິ່ນພິຈາລະນາ ມີຕາກໍເພື່ອໃຫ້ເກີດປັນຍາ ມີຫູກໍເພື່ອໃຫ້ເກີດປັນຍາ ມີຮ່າງກາຍກໍເພື່ອໃຫ້ເກີດປັນຍາ ມີໃຈຖືກຕ້ອງທຳມາລົມຫຍັງຕ່າງໆ ໃຫ້ເກີດປັນຍາ ເຫັນມັນ ເພິ່ນວ່າອາລົມກໍຄືໂລກ ໂລກຊັ້ນນະ ອາການຂອງໃຈມັນສຸກມັນທຸກຈັ່ງຊີ້ນະ ມັນກໍຄືໂລກນະ ອາລົມມັນແບບໃດຈັ່ງຊີ້ນະ ອາລົມເຮົາກໍເບິ່ງມັນຈັ່ງຊີ້ນະ. ຄືເພິ່ນເວົ້າຫັ້ນແຫຼະ ເພິ່ນວ່າ ສັງເກດເຮົາໄດ້ຍິນໄດ້ຟັງຕະຫຼອດ ຂັນຫ້າຊີ້ ຂັນຫ້າມັນເປັນອີ່ຫຍັງ? ຂັນຫ້າມັນກໍຄືໂລກຈັ່ງຊີ້ນະ ແມ້ແຕ່ຄວາມຄິດ ຄວາມປຸງແຕ່ງ ສັນຍາຕ່າງໆ ເວທະນາຕ່າງໆ ອີ່ຫຍັງ ວິນຍານຕ່າງໆຊີ້ນະ ມັນເປັນໂລກເບິດຊີ້ນະ. ບັດນີ້ ຕົວຢ່າງວ່າຂັນຫ້າມັນເປັນໂລກ ບັດນີ້ເຮົາມັນຢູ່ໃສລະ? ຕົວຢ່າງວ່າຊັ້ນນະ ອີ່ຫຍັງກະ ຮູບກໍບໍ່ແມ່ນເຮົາ ອີ່ຫຍັງ ຄວາມຄິດກໍບໍ່ແມ່ນເຮົາ ວ່າຊັ້ນ. ບັດນີ້ເວທະນາ ສັນຍາຫຍັງຕ່າງໆກໍບໍ່ແມ່ນເຮົາ ວິນຍານກໍບໍ່ແມ່ນເຮົາ ມັນເຮົາລະມັນຢູ່ໃສນະ? ໂຕເຮົານະ ອັນນີ້ຜູ້ມີປັນຍາ ຜູ້ມີສະຕິປັນຍານີ້ຈັ່ງຊິຮູ້ ເພິ່ນວ່າສະມະຖະວິປັດສະນາຊີ້ນະ ສະມະຖະວິປັດສະນາ ຄັນຜູ້ມີສະມະຖະວິປັດສະນາ ມັນກໍຊິເຫັນນີ້ ຄືຄວາມຕັ້ງໝັ້ນຂອງໃຈ ເມື່ອມີຄວາມຕັ້ງໝັ້ນຂອງໃຈແລ້ວ ມັນຊິເດີນວິປັດສະນາ ເອີ້ນວ່າ ເມື່ອນ້ຳມັນນິ່ງໃສເຢັນ ມັນຊິເຫັນ ມັນຊິເຫັນການກະເພື່ອມ. ເອົາຕົວຢ່າງວ່າເຮົາບໍ່ມີຄູອາຈານຈັ່ງຊີ້ເນາະ ເຮົາມານັ່ງເບິ່ງ ນັ່ງເບິ່ງລົມຫາຍໃຈ ເບິ່ງລົມຫາຍໃຈ ເຮົາຊິເຫັນຄວາມຄິດ ເຮົາຊິເຫັນຄວາມຄິດມັນເກີດຂຶ້ນປຸດພັນ ປຸດພັນ ປຸດພັນນະ ມັນກໍຄິດໄປນັ້ນຄິດໄປນີ້ ມັນຄິດຮອດບ້ານຮອດເຮືອນ ຄິດຮອດລູກຮອດຜົວຊັ້ນ ບາງທີຜົວເຂົາເມຍເຂົາກໍຄິດຮອດຊັ້ນນະ ນານາປະການ ແນ່ ເຫັນມັນແລ້ວແມ່ນບໍ່? ເຫັນມັນ ຫຼັງຈາກເຫັນມັນແລ້ວເຮັດຈັ່ງໃດບັດນີ້? ຕົວຢ່າງວ່າເຮົາເຫັນມັນ ມັນກະຫັ້ນແຫຼະ ເອີ້ນວ່າມັນເປັນໂລກຊັ້ນນະ ມັນເປັນໂລກ. ບັດນີ້ເຮົາກໍ ເມື່ອເຫັນມັນແລ້ວ ກໍເຮົາຮູ້ມັນແລ້ວ ເຮົາເຂົ້າໄປຮູ້ມັນກໍສະແດງວ່າເຮົາມີສະຕິດີລະດັບໜຶ່ງ ເຮົາຮູ້ທັນມັນ. ໂຕຜູ້ຮູ້ຫັ້ນແຫຼະ ມັນເປັນຊ່ອງວ່າງອັນໜຶ່ງ. ເພິ່ນວ່າທຸກສິ່ງທຸກຢ່າງມັນຕ້ອງມີວ່າງ. ໂຕຢູ່ໃນຄວາມວ່າງຫັ້ນແຫຼະ ເອີ້ນວ່າໂຕເຮົາຊີ້ນະ. ທຸກສິ່ງທຸກຢ່າງມັນຕ້ອງມີຊ່ອງວ່າງ. ຕົວຢ່າງວ່າລີງມັນກະໂດດໄປຈັບໂຕນັ້ນ ກະໂດດໄປຈັບງ່າໄມ້ໂຕນັ້ນໂຕນີ້. ມັນຢູ່ໃນຄວາມວ່າງໆຫັ້ນນະ. ອັນໂຕທີ່ວ່າໂຕເຮົາຫັ້ນນະ ທຸກສິ່ງທຸກຢ່າງມັນຕ້ອງມີຊ່ອງວ່າງ. ຄັນມັນມີແນວຈັບກໍສະແດງວ່າມັນມີຕົວມີຕົນຊັ້ນນະ. ນັ້ນກໍສະແດງວ່າມັນເປັນໂລກແຫຼະໂຕນັ້ນນະ. ແມ້ແຕ່ວິນຍານ ແມ້ແຕ່ອີ່ຫຍັງຕ່າງໆຊັ້ນນະ ເຮົາຊິເຂົ້າໄປເລິກໆ ເຮົາຊິເຂົ້າໄປເຫັນ ໂອ້ຍ ອັນນີ້ມັນພິຈາລະນາຍາກ ມັນເວົ້າຍາກ. ມັນເປັນປັດຈັດຕັງຂອງແຕ່ລະຄົນເນາະ. ເຮົາເຂົ້າໄປ ເຮົາ ເຮົາວິປັດສະນາເອງ ເຮົາຊິຮູ້ ເຮົາຊິຮູ້ເຫັນວ່າ ທາດຮູ້ມັນເປັນຈັ່ງໃດ ຜູ້ຮູ້ ຜູ້ຕື່ນ ຜູ້ເບີກບານ ມັນເປັນຈັ່ງໃດຊີ້ນະ. ພິຈາລະນາເລິກໆເຂົ້າໄປ ການທີ່ເຮົາຮູ້ວ່າ ສິ່ງນີ້ມັນເປັນໂລກ ສິ່ງນີ້ເປັນໂລກ ໃຫ້ເຂົ້າໃຈວ່າຂັນຫ້ານີ້ມັນເປັນໂລກ ມັນບໍ່ແມ່ນເຮົາກໍແລ້ວກັນ ຊັ້ນນະ. ການທີ່ເຮົາຈະສ້າງບຸນສ້າງບາລະມີ ການທີ່ເຮົາຈະຮູ້ຈະເຫັນ ມັນກໍຕ້ອງອາໄສບຳເພັນ ອາໄສບາລະມີຢ່າງໜັກຄືກັນເດ້ ກວ່າເຮົາຊິເຫັນໂຕນັ້ນຫັ້ນນະ ກວ່າເຮົາຊິຮູ້ວ່າຂັນຫ້າບໍ່ແມ່ນຂອງເຮົາຊີ້ນະ. ບັດນີ້ຢາງກິເລດມັນມາແຕ່ໃສອີກຊັ້ນນະ ໂຕກິເລດມັນມາແຕ່ໃສ? ມັນມາຈາກການຍຶດການຕິດຊີ້ນະ ມາຈາກເຫດແລະປັດໄຈຊີ້ນະ. ຄືເພິ່ນເວົ້ານະ ເໝືອນຄູບາອາຈານເພິ່ນວ່ານະ ຫຼືວ່າພະນາກະແສນກັບພະມິລິນທະປັນຫະ ອັນນັ້ນ ສົນທະນາທຳກັນຫັ້ນນະ. ເພິ່ນວ່າທຸກສິ່ງຢ່າງມັນເປັນໄປຕາມເຫດ ຕົວຢ່າງວ່າໄຂ່ ໜ່ວຍໄຂ່ນີ້ນະ ຖ້າວ່າເຮົາ ຫຼືວ່າໃຜກໍຊ່າງ ເອົາໄຂ່ໄປຕົ້ມ ເອົາໄຂ່ໄປຕົ້ມເນາະ ເອົາໄຂ່ໄປລວກຫັ້ນນະ ມັນກໍຊິເກີດໂຕໄຂ່ຂຶ້ນມາບໍ່ຊັ້ນນະ ເພິ່ນສົນທະນາກັນ. ແຕ່ຖ້າເຮົາບໍ່ຕົ້ມ ມັນກໍເປັນໂຕໄຂ່ອອກມາຊັ້ນນະ ໃນໄຂ່ໜ່ວຍໜຶ່ງຫັ້ນນະ ເພິ່ນພິຈາລະນາຊັ້ນນະ ເພິ່ນສົນທະນາທຳກັນ. ບັດນີ້ທຸກສິ່ງທຸກຢ່າງຄືກັນເດ້ ມັນເກີດຈາກເຫດຊີ້ນະ. ຖ້າເຮົາທຳເຫດ ຕົວຢ່າງວ່າໄຂ່ເຮົາໄປຕົ້ມ ມັນເບິດເຊື້ອເບິດຢາ ເຮົາບໍ່ສ້າງເຫດມັນ ມັນກໍອອກມາ ຕົວຢ່າງເຮົາໄປຕົ້ມ ມັນກໍບໍ່ມີໂຕໄກ່ຊັ້ນນະ. ເພິ່ນພິຈາລະນາກັນຈັ່ງຊັ້ນ. ສະນັ້ນເພິ່ນກໍເລີຍວ່າ ການທີ່ເຮົາຈະເຂົ້າໃຈທຳມະ ການທີ່ເຮົາຈະຮູ້ເຫັນທຳມະ ມັນກະຕ້ອງອາໄສເຫດ ແລະ ປັດໄຈ ຫຼືວ່າການສ້າງບາລະມີ ການສະສົມບາລະມີຂອງເຮົາຊີ້ນະ ຫຼາຍກັບຫຼາຍກັນ ຫຼາຍພົບຫຼາຍຊາດຊີ້ນະ. ບັດນີ້ສ້າງບາລະມີແລ້ວຍັງບໍ່ແລ້ວ ຍັງມາໃຫ້ເຮົາພິຈາລະນາໃຄ່ຄວນ ເອີ້ນວ່າໂຍນິໂສມະນະສິການ ແລ້ວກະໃຫ້ເຮົາມາ ໂຕປັນຍານີ້ສຳຄັນ ກໍຄືຖອນລາກຖອນໂຄນຂອງກິເລດໃຫ້ມັນໄດ້ຊັ້ນນະ. ຄືສາສະໜາພຸດເຮົາຈັ່ງຊີ້ນະ ເປັນສາສະໜາແຫ່ງສະຕິ ແຫ່ງປັນຍາຈັ່ງຊີ້ນະ. ຕ້ອງປັນຍາຫຼາຍໆຊັ້ນນະ ຕ້ອງມີປັນຍາຫຼາຍໆ ມີປັນຍາ ມັນກໍມີຫຼາຍລະດັບປັນຍາເນາະ. ຄັນປັນຍາທາງທຳຈັ່ງຊີ້ນະ ຕ້ອງເຫັນວ່າສະພາບທຸກສິ່ງທຸກຢ່າງຢູ່ໃນກາຍເຮົາຈັ່ງຊີ້ນະ ເຫັນຂອງບໍ່ທ່ຽງຈັ່ງຊີ້ນະ ເອີ້ນວ່າປັນຍາທາງທຳ. ບໍ່ມີຫຍັງທ່ຽງແທ້ ສິ່ງທີ່ເຮົາເຫັນຈັ່ງຊີ້ນະ ເຫັນຂັນຫ້າຈັ່ງຊີ້ນະ ບໍ່ແມ່ນຕົວ ບໍ່ແມ່ນຕົນ ໃນຂັນຫ້ານີ້ມັນເປັນໂລກຈັ່ງຊີ້ນະ ມັນກໍຢູ່ຂອງມັນຈັ່ງຊີ້ແຫຼະ ເຫັນຈັ່ງຊີ້ນະ ແຕ່ວ່າມັນກໍເກີດຂຶ້ນຕັ້ງຢູ່ ມັນກໍດັບໄປຂອງມັນຈັ່ງຊີ້ນະ ມັນເປັນຂອງມັນຈັ່ງຊີ້ນະ ສະພາບໂລກຈັ່ງຊີ້ນະ ມັນເກີດແລ້ວກໍມັນດັບຢູ່ຊັ້ນນະ ນະ ປັນຍາ ຄືເຮົາຈັ່ງຊີ້ແຫຼະ ເກີດຂຶ້ນມາແລ້ວກະ ມັນກະຕັ້ງຢູ່ ຕັ້ງຢູ່ໃນຂະນະໜຶ່ງ ແລ້ວກະດັບໄປຊັ້ນນະ ເຂົ້າໃຈຈັ່ງຊັ້ນ. ກະຄືຊິສົມຄວນແກ່ເວລາ ກະທຳມະມື້ລະໜ້ອຍ ມື້ໜ້າກະຟັງອີກ ດ້ວຍຄຸນພຸດທະ ຈົ່ງຊະນະຄວາມຂັດຂ້ອງ ດ້ວຍຄຸນພະທຳອັນເຮືອງຮອງ ຈົ່ງຊະນະໝູ່ສັດຕູມານ ດ້ວຍຄຸນພະອະລິຍະສົງ ຂໍໃຫ້ທຸກທ່ານເປັນສຸກທຸກສະຖານ ອັນຕະລາຍໃດໆກໍຈົ່ງແຜ່ວພານ ເຖິງມັກຜົນນິບພານທຸກຕົນທຸກຄົນ ຂໍຂ້າເທີ້ນ.